າ ມື້ນີ້ຊິພາມາເບິ່ງການຂອງຈັກລົດຖັກເນາະ. ການຈັກທີ່ມີສຽງໄອເສຍອອກທໍ່ໄອດີ. ຫຼັງຈາກທີ່ເຮົາຟັງອາການ ແລະ ວິເຄາະວິໄຈເປັນທີ່ລຽບຮ້ອຍແລ້ວ ເຮົາກໍຊິໄດ້ທຳການມ້າງ ຫຼື ວິໄຈເປີດຝາສູບເບິ່ງກ່ອນ ວ່າເກີດຈາກສາເຫດຕົວໃດທີ່ມີສຽງໄອເສຍອອກທໍ່ໄອດີ ສຽງດັງປຶບໆໆໆ. ຫຼັງຈາກເຮົາໄດ້ຫາງຮື ແລ້ວກໍເຫັນທໍ່ໄອດີມີຄວັນໄອເສຍແລັບອອກມາເນາະ. ທີແລກກໍສັນນິຖານວ່າອາດຊິເປັນປະເກັນຝາສູບເປື່ອຍ ຫຼືວ່າຝາສູບໄໝ້ ປະເກັນໄໝ້ສອດໃສ່ກັນ. ແຕ່ສຸດທ້າຍບໍ່ແມ່ນ ຄິດວ່າເປັນທີ່ວາວຮົ່ວຊື່ໆ. ເຮົາກໍທຳການບົດວາວບົດຫຍັງໄປເລື້ອຍໆ ຈົນເສັດເປັນທີ່ລຽບຮ້ອຍ ມາປະກອບລຽບຮ້ອຍແລ້ວ ກຽມຊິຕິດຈັກລະ ມາເຫັນກະທຸງວາວສູບສອງໄອເສຍນີ້ ມັນກົດຕ່ຳຜິດປົກກະຕິ ກົດຕ່ຳຜິດປົກກະຕິ ຜິດປົກກະຕິກວ່າໂຕອື່ນ. ໂຕອື່ນນີ້ຢູ່ສູງຈົນໝົດ ແຕ່ໂຕນີ້ມັນເກີນປົກກະຕິແລ້ວ. ແລ້ວຫຼັງຈາກນັ້ນເຮົາກໍສັນນິຖານວ່າອາດຊິເປັນອັນໂຕກະທຸງວາວ ກະທຸງວາວ ຫຼືວ່າດອກຕີນເປັດມັນຫັກ ມັນແຕກແລ້ວ. ຫຼັງຈາກທີ່ເຮົາສະກົດສັງເກດເບິ່ງລະອຽດສຸດ ກໍໄດ້ຕັດສິນໃຈ ໄດ້ຕັດສິນໃຈຮື້ເບິ່ງອີກເທື່ອໜຶ່ງແລ້ວບາດນີ້ ກໍຖືວ່າຍາກພໍສົມຄວນ ພໍແລ້ວກໍບໍ່ແລ້ວ. ຫຼັງຈາກນັ້ນເຮົາກໍໄດ້ຕັດສິນໃຈເປີດທ້ອງອ່າງເບິ່ງ ປ່ອຍນ້ຳມັນເຄື່ອງ ຖ່າຍນ້ຳມັນເຄື່ອງອອກ ເປີດທ້ອງອ່າງເບິ່ງວ່າມັນຊິມີເສດຫຍັງຢູ່ລຸ່ມ. ສຸດທ້າຍມັນກໍມີແຕ່ເສດກະທຸງວາວແຕກເລີຍ. ມັນສຽນມັນສວງກັບເຜົາລູກບ້ຽວຈົນໝົດ ຈົນບາງໝົດແລ້ວ ດອກກະທຸງວາວແຕກ ມັນເລີຍແຕກ. ມັນອາດຈະເກີດຈາກສາເຫດນ້ຳມັນເຄື່ອງແຫ້ງບໍ່ ຫຼືນ້ຳມັນເຄື່ອງໜຽວເກີນໄປ ປ້ຳລີນບໍ່ດີ. ເອົາ ຊິເອົາອອກໄດ້ຫຼືບໍ່ ເຜົາລູກບ້ຽວນີ້. ເຮົາໄດ້ທຳການຖອດກະທຸງວາວ ໂດຍທີ່ບໍ່ໄດ້ເປີດຝາສູບ ບໍ່ໄດ້ຍົກຈັກລົງ. ເຮົາຊິທາກະແລັດໃສ່ໄມ້ທູ ດຶງຂຶ້ນມາໃຫ້ມັນຫວິດອັນເຜົາລູກບ້ຽວມັນກ່ອນ. ແລ້ວຫຼັງຈາກນັ້ນເຮົາກໍຊິໄດ້ດຶງເຜົາລູກບ້ຽວອອກ. ກະທຸງວາວແຕກ. ຫຼັງຈາກຖອດມ້າງລົງມາໄດ້ກໍມີແຕ່ໄອເສຍສູບສອງພັງອັນດຽວ. ໂຕອື່ນບໍ່ເປັນຫຍັງ ເຜົາລູກບ້ຽວກໍກິນໝົດ. ອາດຈະເປັນນຳນ້ຳມັນເຄື່ອງໃສ່ບືໜຽວເກີນໄປ ໜືດເກີນໄປ. ເກີດຈາກສາເຫດຫຍັງວະ ເປັນແນວນີ້ວະ ມັນເປັນແນວນີ້ໄດ້ແນວໃດ? ຫຼັງຈາກນັ້ນເຮົາຊິໄດ້ສັ່ງລໍຖ້າອາໄຫຼ່ຊື້ມາໃໝ່. ພໍດີເຄື່ອງມາຄົບແລ້ວ ເຮົາກໍທຳການລ້າງກຽມປະກອບ. ກຳລັງປະກອບຕັ້ງໝູກຕັ້ງໝາກຢ່າງລຽບຮ້ອຍ. ກຽມປະກອບເສັດລຽບຮ້ອຍບາດນີ້ ປະກອບຝານອກຝານ ເອົາລູກບ້ຽວປະກອບໃໝ່ ຕັ້ງໝາກໃໝ່. ປະກອບເສັດລຽບຮ້ອຍ ກຽມຕິດຈັກບາດນີ້ ກຽມສະຕາດເຄື່ອງ. ສະຕາດເລີຍ. ຫຼັງ ຈາກເຮົາປະກອບເສັດເປັນທີ່ຮຽບຮ້ອຍ ກໍຊິໄດ້ເປີດຝາຄອບເບົາເບິ່ງນ້ຳມັນເຄື່ອງ ແຮງດັນນ້ຳມັນເຄື່ອງ.